19 ເນາະ ວັນທີ 19 ນີ້ກະ ວັນທີ 19 ອາດຈະໄດ້ຂຶ້ນໄປວຽງຈັນ ມື້ນີ້ກະຊິຂຶ້ນໄປຫາທາງຜູ້ໃຫຍ່ເພິ່ນຄືກັນແຫຼະພີ່ນ້ອງເອີຍເນາະ ແຕ່ວ່າກະຍັງບໍ່ທັນໄດ້ວ່າແນ່ນອນຫັ້ນນະ ແຕ່ວ່າກະເບິ່ງຊະກ່ອນ ຖ້າວ່າມັນມີຫຍັງປ່ຽນແປງຫັ້ນນະພີ່ນ້ອງເອີຍເນາະ ອັນນີ້ເຮົາກະແຈ້ງພີ່ແຈ້ງນ້ອງໄວ້ຄ່າວໆຊະກ່ອນຫັ້ນນະ ແຈ້ງໄວ້ຄ່າວໆເນາະ ວ່າປະມານວັນທີ 19 ນີ້ອາດຈະໄດ້ເດີນທາງຂຶ້ນໄປວຽງຈັນພີ່ນ້ອງເອີຍ ຄັ້ງແລກຊ້ຳບໍ່ແສນກໍໄດ້ເນາະ ຈັກຊິເປັນຈັ່ງໃດເດ້ພີ່ນ້ອງ ວ່າຊິຂັບລົດຂຶ້ນເອງນີ້ແຫຼະເນາະ ຂັບລົດຂຶ້ນໄປເອງພີ່ນ້ອງເອີຍ ກັບມີໃຜໄປແດ່ກໍດຽວຈັ່ງຖ້າເບິ່ງໃນຄລິບ ເມື່ອເຮົາຂຶ້ນໄປ ເຮົາກໍຈັ່ງຊິແຈ້ງພີ່ນ້ອງເນາະ ແຈ້ງພີ່ແຈ້ງນ້ອງວ່າຂຶ້ນໄປກັບໃຜແດ່ເນາະ ຂຶ້ນໄປຫຍັງ ຂຶ້ນໄປແບບໃດພີ່ນ້ອງເອີຍເນາະ ກະຕິດຕາມເບິ່ງ ອັນນີ້ເຮົາແຈ້ງຄ່າວໆຊະກ່ອນເນາະ ແຈ້ງຄ່າວໆວ່າວັນທີ 19 ເນາະ ວັນທີ 19 ຊິຮອດນີ້ແຫຼະພີ່ນ້ອງເອີຍ ເລັວໆນີ້ແຫຼະເນາະ ມາແຈ້ງພີ່ແຈ້ງນ້ອງ ເພື່ອວ່າ FC ຫຼາຍໆທ່ານ ຜູ້ທີ່ເພິ່ນຕິດຕາມເຮົານີ້ແຫຼະເນາະ ສ່ວນໜ້ອຍຊິວ່າ ເອົ້າ ວ່າຈະຊິຂຶ້ນໄປຄືບໍ່ບອກ ຄືບໍ່ແຈ້ງ ອັນນັ້ນນີ້ເນາະ ຜູ້ທີ່ເພິ່ນຕິດຕາມເຮົາມາໂດຍຕະຫຼອດຫັ້ນແຫຼະພີ່ນ້ອງເອີຍເນາະ ຄືບໍ່ແຈ້ງວ່າຊິຂຶ້ນໄປວຽງອັນນັ້ນອັນນີ້ຊີ້ນະເນາະ ເຮົາກະຊິບອກຄ່າວໆໄວ້ກ່ອນພີ່ນ້ອງເອີຍເນາະ ຖ້າວ່າຮອດມື້ແທ້ຈິງກະ ເຮົາກໍຈັ່ງຊິແຈ້ງພີ່ແຈ້ງນ້ອງເພີ່ມເຕີມອີກເທື່ອໜຶ່ງວ່າເປັນຈັ່ງໃດເນາະ. ເອົາ ພໍ້ກັນຍາມເຊົ້າໆ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບໍ່ແສນຄືເກົ່າພີ່ນ້ອງເອີຍເນາະ ຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ກະມາພໍ້ກັນຢູ່ຫຼັງບ້ານເດີພີ່ນ້ອງເດີເນາະ ພີ່ນ້ອງເອີຍ ເອົາ ພໍ້ກັນມື້ນີ້ພີ່ນ້ອງເອີຍ ທາງບໍ່ແສນກະອອກມາແຈ້ງພີ່ແຈ້ງນ້ອງເນາະ ກະຄືມື້ນີ້ພີ່ນ້ອງເອີຍ ມື້ນີ້ກະຄືຊິບໍ່ໄດ້ໄປວຽກເນາະ ພໍດີບໍ່ສະບາຍພີ່ນ້ອງເອີຍເນາະ ເປັນໄຂ້ ຮູ້ສຶກວ່າອາການບໍ່ສະບາຍ ບໍ່ສະບາຍໃນກະໂຕກະໂຕນີ້ແຫຼະພີ່ນ້ອງເອີຍ ມັນແບບຄືອາການຈະເປັນໄຂ້ຫັ້ນນະພີ່ນ້ອງເອີຍເນາະ ກະເລີຍອອກມານັ່ງໂອ້ນັ່ງລົມກັບພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ກຳລັງຕິດຕາມຮັບຊົມບໍ່ແສນຢູ່ຕອນນີ້ເນາະ. ເຮົາອອກມາມື້ນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເດີ ອອກມານັ່ງໂອ້ນັ່ງລົມກັບພີ່ກັບນ້ອງເນາະ ກະຄືບໍ່ແສນຈະຢຸດເນາະ ຢຸດວຽກກ່ອນມື້ນີ້ພີ່ນ້ອງເອີຍເນາະ ກະຊິຢູ່ບ້ານຊະກ່ອນ ເພາະວ່າອາການບໍ່ຄ່ອຍດີປານໃດ ເພາະວ່າຄັນອອກໄປກະ ຄັນເຮົາກິນຢາ ມັນກະຊິແບບ ໂອ້ຍ ອາດຊິເວົ້າແລ້ວກະແບບງ່ວງນອນ ພີ່ນ້ອງເອີຍເນາະ ງ່ວງນອນ ເຮັດຫຍັງກະບໍ່ເປັນເຮັດເນາະ ເຮົາຖ່າຍຄລິບຖ່າຍຮອຍກະ ມັນເປັນອັນແບບບໍ່ຢາກເວົ້າຢາກວ່າອີ່ຫຍັງເລີຍ ວ່າຊັ້ນຊະ ມັນເມື່ອຍໆ ເພຍໆ ຊີ້ນະເນາະ ເພາະວ່າຊ່ວງນີ້ກະຄົນເປັນໄຂ້ຫຼາຍພີ່ນ້ອງເອີຍ ຜູ້ໃດກະເປັນຊ່ວງນີ້ນະ ທຸກປີເນາະ ທຸກປີພີ່ນ້ອງເອີຍ ຊ່ວງໃບໄມ້ຫຼົ່ນ ແລ້ວກະກັບຊ່ວງໃບໄມ້ປົ່ງໃໝ່ເນາະ ໄລຍະນີ້ພີ່ນ້ອງເອີຍ ກະຖືວ່າເປັນຕະຫຼອດເດ້ເນາະ ຮອດລອບມາແລ້ວ ບໍ່ມີປີໃດວ່າລອດພີ່ນ້ອງເອີຍ ຕ້ອງເປັນທຸກເທື່ອ ທຸກປີວ່າຊັ້ນຊະເນາະ ອ້າຍ ວ່າເປັນຫວັດເປັນໄອພີ່ນ້ອງເອີຍ ບ່າວຈິດກະກຳລັງເຊົາ ມື້ກີ້ນີ້ແຫຼະພີ່ນ້ອງເອີຍເນາະ ກຳລັງໄຄແນ່ ບ່າວສາລີກະກຳລັງໄຄແນ່ ມາຕຳບ່າວແສນຕໍ່ອີກບາດນີ້ ຄິດວ່າຊິລອດນຳໝູ່ພີ່ນ້ອງເອີຍເນາະ ກະຕອນນີ້ກະເພິ່ນກະຄືເວົ້າຫັ້ນແຫຼະ ອາການມັນກະບໍ່ໄດ້ເຖິງຂັ້ນວ່າເປັນໜັກອີ່ຫຍັງດອກ ແຕ່ວ່າເຮົາຢາກພັກຜ່ອນຊີ້ນະ ຄັນເຮົາອອກໄປຂ້າງນອກບັດມັນກິນຢານຳ ເຮົາກິນຢາແລ້ວມັນກະຊິພາໃຫ້ງ່ວງນອນ ໄປຖ່າຍຄລິບຖ່າຍຫຍັງກະມັນບໍ່ມ່ວນບໍ່ຊື່ນຊີ້ນະພີ່ນ້ອງເອີຍເນາະ ກະເລີຍຢຸດເບິ່ງກ່ອນຈັກມື້ໜຶ່ງເນາະ ຖ້າວ່າມັນບໍ່ເຊົາແລ້ວກະຈັ່ງໄປສັກເຮັດສັກຢາ ກິນຢາເບິ່ງກ່ອນພີ່ນ້ອງເອີຍ ກິນຢາແກ້ອັກເສບ ແລ້ວກະຢາດີຫວັດເນາະ ມັນຈະເຈັບຄໍພີ່ນ້ອງເອີຍເນາະ ສ່ວນຫຼາຍເລີ່ມຕົ້ນນະ ເຮົາຈະເຈັບຄໍຊະກ່ອນ ຕອນທີ່ເຮົາຈະເປັນນະ ເຈັບຄໍຊະກ່ອນ ແລ້ວຈັ່ງຕໍ່ມາແລ້ວກະຄ່ອຍແບບມີຄີງໄຂ້ນຳຊີ້ນະ ມັນເລີ່ມຕົ້ນເດ້ພີ່ນ້ອງເອີຍ. ເປັນແບບນີ້ກໍມັນບໍ່ມ່ວນບໍ່ຊື່ນພີ່ນ້ອງເອີຍ. ກັບອີກຢ່າງກໍ ກ່ອນຊິຢຸດມານີ້ກໍມັນ ວຽກງານເຮົາກໍມັນບໍ່ຄືເກົ່າແລ້ວພີ່ນ້ອງເອີຍເນາະ ກໍບໍ່ໄດ້ມີວຽກໄປທາງໃດແດ່ຊີ້ນະ. ຊ່ວງນີ້ມັນກໍບໍ່ຄ່ອຍມີອັນເຄສທີ່ບ່າວແສນຮັບຜິດຊອບປານໃດເນາະ ກໍບໍ່ຄ່ອຍມີເຄສທີ່ວ່າເຮົາດູແລຢູ່ຕອນນີ້ຫັ້ນນະພີ່ນ້ອງເອີຍເນາະ. ກໍມີແຕ່ອັນບ້ານຂອງພໍ່ຕູ້ຕົ້ນຍາງ ແຕ່ວ່າກໍຍັງຄຸຍກັນເລື່ອງເສົາຢູ່ຕອນນີ້ນະ. ມັນກໍຍັງໄປບໍ່ໄດ້ພີ່ນ້ອງເອີຍເນາະ ມັນຕ້ອງໄດ້ຄຸຍກັນເລື່ອງເສົາໃຫ້ແລ້ວກ່ອນ ແລ້ວກໍຄັນວ່າ ກະວ່າເສົາມາແລ້ວເຮົາກໍຈັ່ງໄປຊີ້ນະ. ຄຸຍກັນເລື່ອງເສົາກ່ອນພີ່ນ້ອງເອີຍເນາະ ກໍຍັງບໍ່ທັນໄດ້ໄປ ກະຊິຟ້າວເຮັດໃຫ້ມັນແລ້ວໄວໆຢູ່ພີ່ນ້ອງ ແຕ່ວ່າກະເບິ່ງກ່ອນ ເບິ່ງຫາຊຸມຫາຊ່າງຊະກ່ອນ ເພາະວ່າລາວເອງກະຫາຊ່າງກະຈັກຫາລາວກໍໄດ້ ຈັກຊິເວົ້າຊ່າງຢູ່ໃສຊີ້ນະເນາະ. ກໍຊ່າງນຳບ້ານເພິ່ນກະ ອັນ ເພິ່ນກະວ່າຫາຍາກວ່າຊັ້ນນະພີ່ນ້ອງເອີຍເນາະ. ດຽວຈັ່ງລໍເບິ່ງກ່ອນ ມື້ເຊົ້ານີ້ກໍເຫັນລາວໂທມາຢູ່ ແຕ່ວ່າບໍ່ໄດ້ຮັບສາຍ ຈັກວ່າມີຜູ້ໃດຊິເອົາເສົາມາໃຫ້ບໍ່ຈັກພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ມີແຕ່ຜູ້ໃດດຽວບ່າວແສນຈັກມື້ກ່ອນຊິເຂົ້າໄປພີ່ນ້ອງເອີຍ. ກັບຊຸດຍັງຊີບກະ ຕັ້ງແຕ່ມາແຕ່ເຊໂປນ ຕອນນັ້ນກໍຍັງບໍ່ທັນເອົາໄປແຈກເລີຍ ກະກະວ່າຊິເອົາຂຶ້ນໄປຢູ່ພີ່ນ້ອງເອີຍເນາະ ແຕ່ວ່າກະຍັງຫາຈັງຫວະ ແລະ ເວລາກ່ອນ ເພາະວ່າຊ່ວງນີ້ກະເບິ່ງກ່ອນ ກັບມັນກໍບໍ່ສະບາຍ ຕອນແລກນະວ່າຊິຂຶ້ນໄປເລັວໆນີ້ແຫຼະພີ່ນ້ອງເອີຍເນາະ. ຊ່ວງຕອນແລກວ່າຊິຂຶ້ນໄປປະມານວັນທີ 8 ທີ 9 ນີ້ແຫຼະເນາະ. ບ່າວຈິດເພິ່ນເຊົາເປັນໄຂ້ກ່ອນວ່າຫັ້ນນະ ບັດນີ້ວ່າເຈົ້າຂອງມາເປັນຕໍ່ບັດນີ້ ກໍເລີຍຍັງອັນ ຟັງເບິ່ງກ່ອນພີ່ນ້ອງເນາະ ຟັງເບິ່ງສະພາບຮ່າງກາຍກ່ອນ ຖ້າມັນຍັງບໍ່ໂອເຄກະຍັງປະໄວ້ນີ້ກ່ອນ ເພາະວ່າຂອງທີ່ເຮົາມີໄວ້ກະມັນກະບໍ່ໄດ້ບູດໄດ້ເນົ່າຊີ້ນະພີ່ນ້ອງເນາະ ກະປະໄວ້ດົນໄດ້ຢູ່ເນາະ ເປັນເຂົ້າເປັນມາມ່າປາກະປ໋ອງກໍມີຊີ້ນະ ເຮົາກະປະໄວ້ດີຢູ່ພີ່ນ້ອງເນາະ. ມີແຕ່ວ່າເຮົາເຖິງເວລາແລ້ວເຮົາເອົາໄປແຈກໂລດຊີ້ນະ ມີແຕ່ວ່າຫາຈັງຫວະ ແລະ ເວລາຊະກ່ອນ ເພາະວ່າ ກັບອີກຢ່າງກະເບິ່ງກ່ອນເນາະ ກະອັນນີ້ກະຍັງເວົ້າ ຍັງບໍ່ແນ່ນອນພີ່ນ້ອງເນາະ ຍັງບໍ່ແນ່ນອນປານໃດ ເພາະວ່າວັນທີ 14 ນີ້ກະຄິດວ່າຜູ້ໃຫຍ່ຢູ່ທາງຕ່າງປະເທດເພິ່ນຊິຂ້າມມາທາງຝັ່ງລາວພີ້ແຫຼະເນາະ. ຕາມທີ່ຄຸຍກັນໄວ້ຫັ້ນນະພີ່ນ້ອງ ກໍຄຳວ່າບໍ່ມີການປ່ຽນແປງຫຍັງເນາະ. ວັນທີ 14 ພີ່ນ້ອງ ເພິ່ນກໍຊິມາສະຫວັນນະເຂດປະມານສອງມື້ເນາະ. ຕໍ່ຈາກຫັ້ນກະວັນທີ 14 ເນາະ ວັນທີ 14 14 15 16 17 ເພິ່ນກໍອາດຈະໄດ້ກັບແລ້ວພີ່ນ້ອງເອີຍ ກະຟັງເບິ່ງຕິດຕາມເບິ່ງກ່ອນ. ແຕ່ວ່າບ່າວແສນກໍຍັງບໍ່ທັນໄດ້ຟັນທົງເນາະ ແຕ່ວ່າກະຕິດຕາມເບິ່ງກ່ອນ ຖ້າວ່າບໍ່ມີຫຍັງປ່ຽນແປງຫັ້ນນະພີ່ນ້ອງເອີຍ ເຮົາກໍຍັງບໍ່ແນ່ນອນ. ແລ້ວກະກັບຕໍ່ຈາກຫັ້ນກະວັນທີ 19 ເນາະ ວັນທີ 19 ນີ້ກະ ວັນທີ 19 ອາດຈະໄດ້ຂຶ້ນໄປວຽງຈັນ. ມື້ນີ້ກະຊິຂຶ້ນໄປຫາທາງຜູ້ໃຫຍ່ເພິ່ນຄືກັນແຫຼະພີ່ນ້ອງເອີຍເນາະ ແຕ່ວ່າກະຍັງບໍ່ທັນໄດ້ວ່າແນ່ນອນຫັ້ນນະ ແຕ່ວ່າກະເບິ່ງຊະກ່ອນ ຖ້າວ່າບໍ່ມີຫຍັງປ່ຽນແປງຫັ້ນນະພີ່ນ້ອງເອີຍເນາະ. ອັນນີ້ເຮົາກະແຈ້ງພີ່ແຈ້ງນ້ອງໄວ້ຄ່າວໆຊະກ່ອນຫັ້ນນະ ແຈ້ງໄວ້ຄ່າວໆເນາະ ວ່າປະມານວັນທີ 19 ນີ້ອາດຈະໄດ້ເດີນທາງຂຶ້ນໄປວຽງຈັນພີ່ນ້ອງເອີຍ. ຄັ້ງແລກຊ້ຳບ່າວແສນກໍໄດ້ເນາະ ຈັກຊິເປັນຈັ່ງໃດເດ້ພີ່ນ້ອງ ວ່າຊິຂັບລົດຂຶ້ນເອງນີ້ແຫຼະເນາະ ຂັບລົດຂຶ້ນໄປເອງພີ່ນ້ອງເອີຍ. ກັບມີໃຜໄປແດ່ກໍດຽວຈັ່ງຖ້າເບິ່ງໃນຄລິບ ເມື່ອເຮົາຂຶ້ນໄປ ເຮົາກໍຈັ່ງຊິແຈ້ງພີ່ນ້ອງເນາະ ແຈ້ງພີ່ແຈ້ງນ້ອງວ່າຂຶ້ນໄປກັບໃຜແດ່ເນາະ ຂຶ້ນໄປຫຍັງ ຂຶ້ນໄປແບບໃດພີ່ນ້ອງເອີຍເນາະ. ກະຕິດຕາມເບິ່ງ ອັນນີ້ເຮົາແຈ້ງຄ່າວໆຊະກ່ອນເນາະ ແຈ້ງຄ່າວໆວ່າວັນທີ 19 ເນາະ ວັນທີ 19 ຊິຮອດນີ້ແຫຼະພີ່ນ້ອງເອີຍ ເລັວໆນີ້ແຫຼະເນາະ. ແຕ່ວ່າບໍ່ມີຫຍັງປ່ຽນແປງ ຫຼືວ່າຮ່າງກາຍເຮົາມັນສົມບູນແບບທຸກຢ່າງ ກະຖ້າເບິ່ງຕິດຕາມເບິ່ງກ່ອນເນາະ. ອັນນີ້ມັນເວົ້າໄປກ່ອນ ບໍ່ແນ່ນອນພີ່ນ້ອງເອີຍ ມັນກໍຍັງບໍ່ແນ່ນອນເນາະ ກະຕິດຕາມເບິ່ງຕາມສະພາບຮ່າງກາຍ ຫຼືວ່າຕາມຄວາມຈິງຫັ້ນແຫຼະພີ່ນ້ອງເອີຍ ມັນຊິເປັນແນວໃດເນາະ. ກໍມີແຕ່ວ່າ ເອົາ ຮອດມື້ນັ້ນກໍຂໍໃຫ້ພາວະນາໃຫ້ຢູ່ດີມີແຮງຫັ້ນແຫຼະພີ່ນ້ອງເອີຍ ບໍ່ໃຫ້ເນາະ ດຽວມັນຊິພາດໂອກາດໄປ. ກໍຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ໃນເຮົາກໍຍັງບໍ່ໄດ້ເວົ້າລາຍລະອຽດທີ່ຊັດເຈນເນາະ ກໍມີແຕ່ວ່າຄ່າວໆປະມານວັນທີ 19 ຖ້າວ່າບໍ່ມີຫຍັງປ່ຽນແປງກະຊິໄດ້ຂຶ້ນໄປພີ່ນ້ອງເອີຍເນາະ. ກະຕິດຕາມເບິ່ງກ່ອນ ເນາະ. ກະເຮົາກະຍັງບໍ່ແນ່ບໍ່ນອນຊີ້ນະ ແຕ່ວ່າເຮົາກະຢາກມາແຈ້ງພີ່ແຈ້ງນ້ອງ ເພື່ອວ່າ FC ຫຼາຍໆທ່ານ ຜູ້ທີ່ເພິ່ນຕິດຕາມເຮົານີ້ແຫຼະເນາະ ສ່ວນໜ້ອຍຊິວ່າ ເອົ້າ ວ່າຈະຊິຂຶ້ນໄປຄືບໍ່ບອກ ຄືບໍ່ແຈ້ງ ອັນນັ້ນນີ້ເນາະ ຜູ້ທີ່ເພິ່ນຕິດຕາມເຮົາມາໂດຍຕະຫຼອດຫັ້ນແຫຼະ ພີ່ນ້ອງເອີຍເນາະ ຄືບໍ່ແຈ້ງວ່າຊິຂຶ້ນໄປວຽງນັ້ນນີ້ຊີ້ນະເນາະ. ເຮົາກະຊິບອກຄ່າວໆໄວ້ກ່ອນ ພີ່ນ້ອງເອີຍເນາະ. ຖ້າວ່າຮອດມື້ແທ້ຈິງກະ ເຮົາກະຈັ່ງຊິແຈ້ງພີ່ແຈ້ງນ້ອງເພີ່ມເຕີມອີກເທື່ອໜຶ່ງ ວ່າເປັນຈັ່ງໃດເນາະ ພີ່ນ້ອງເອີຍ ຈັ່ງຕິດຕາມເບິ່ງນຳກັນອີກເທື່ອໜຶ່ງ. ແຕ່ວ່າກ່ອນຊິຂຶ້ນວຽງກະພໍດີກະຟັງເບິ່ງ ມີຜູ້ໃຫຍ່ເພິ່ນຊິມາຫາກ່ອນອີກຢູ່ ອີກທ່ານໜຶ່ງຢູ່ເນາະ. ເພິ່ນກະຊິມາຫຼິ້ນມາຢ້ຽມຢາມຄອບຄົວທີ່ວ່າເພິ່ນເຄີຍຊົດຊ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ທ່ານຜູ້ໃຫຍ່ນັ້ນແມ່ນໃຜກະຈັ່ງຕິດຕາມເບິ່ງ ທາງບ່າວແສນກະຍັງບໍ່ທັນໄດ້ຟ້າວອອກຊື່ອອກນາມດອກເນາະ. ເພາະວ່າກະຍັງຄຸຍກັນໄວ້ຄ່າວໆກ່ອນນະ ພີ່ນ້ອງເອີຍ ຍັງບໍ່ແນ່ບໍ່ນອນ ເພາະວ່າທຸກຢ່າງມັນກະປ່ຽນແປງໄດ້ເບິດເດ້ ພີ່ນ້ອງເອີຍເນາະ. ມັນບໍ່ມີຫຍັງແນ່ນອນ ແມ່ນບໍ່ລະ? ກະເວົ້າບອກພີ່ນ້ອງແຈ້ງຄ່າວໆ ຄືມື້ນີ້ກະບໍ່ໄດ້ໄປວຽກຫັ້ນນະ ພີ່ນ້ອງເອີຍເນາະ ກະເລີຍອອກມານັ່ງໂອ້ນັ່ງລົມກັບ FC ແຈ້ງພີ່ແຈ້ງນ້ອງວ່າບໍ່ໄດ້ໄປວຽກເນາະ ກະຄືບໍ່ສະບາຍ ເປັນຫວັດເປັນໄຂ້ຫັ້ນແຫຼະ ເປັນຫວັດເປັນໄອ ພີ່ນ້ອງເອີຍເນາະ. ກະເລີຍອອກມານັ່ງໂອ້ນັ່ງລົມກັບພີ່ກັບນ້ອງເລັກໆນ້ອຍໆ ແລ້ວກະຊິພັກຜ່ອນບາດນີ້ ພີ່ນ້ອງ ຊິນອນພັກຜ່ອນກ່ອນເນາະ. ນອນພັກຜ່ອນກ່ອນ ແລ້ວກະຈັ່ງມັນ ເພາະວ່າເຮົາກິນຢານະ ຖ້າເຮົາກິນຢາແລ້ວເຮົາໄປເລື້ອຍໆນະ ມັນບໍ່ໂອເຄ ພີ່ນ້ອງເອີຍ. ມັນຂັບລົດກະງ່ວງເດ້ ທ່ຽວແຕ່ຈອດ ທ່ຽວແຕ່ຈອດ ທ່ຽວແຕ່ນອນຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ກັບອີກຢ່າງກະນ້ຳມັນຊ່ວງນີ້ກະແພງເດ້ ພີ່ນ້ອງເນາະ ນ້ຳມັນກະແພງ ປາດໂທ້. ອາຈານຄິດວ່າແຕ່ກ່ອນນີ້ເຮົາເຄີຍເຕີມ 300,000 ນີ້ຈະໄດ້ 15 ລິດ ປັດຈຸບັນນີ້ເຕີມ 300,000 ໄດ້ຢູ່ 10 ລິດເນາະ ໄດ້ຢູ່ 10 ລິດ 200,000 ໄດ້ຢູ່ 6 ລິດ ພີ່ນ້ອງເບິ່ງແດ່ເນາະ. ຖືວ່າແຕ່ກີ້ 200,000 ນະໄດ້ 10 ລິດ ເພີ່ມອີກ 100,000 ຈັ່ງໄດ້ 10 ລິດບາດນີ້ ພີ່ນ້ອງເອີຍ. ເອົາເພີ່ມອີກ 100,000 ຫັ້ນນະເນາະ ແຕ່ກ່ອນນະ 200,000 ແຕ່ກ່ອນ 200,000 ໄດ້ຢູ່ 10 ເນາະ ເພີ່ມອີກ 100,000 ນະ ພໍດີໄດ້ ຈັ່ງໄດ້ອັນ ຈັ່ງໄດ້ 10 ລິດວ່າຊັ້ນຊະເນາະ. ເພາະວ່າ ໂອ້ຍ ນ້ຳມັນກະແພງບາດນີ້ ພີ່ນ້ອງເອີຍເນາະ ຄ່າການໄປການມາມັນກະມີຄ່າໃຊ້ຈ່າຍສູງ ພີ່ນ້ອງເອີຍເນາະ. ຈັກຈັ່ງວ່າ ຈັກຊິວ່າຊິໄປລອດຫຼືບໍ່ ພີ່ນ້ອງເອີຍ ຈັກຊິວ່າແນວໃດ. ເຮັດຢູທູບກະຍອດວິວກະບໍ່ຄ່ອຍຂຶ້ນຊ່ວງນີ້ກະໄດ້ເນາະ. ອັນນີ້ກະບໍ່ແມ່ນວ່າມາ ອອກມານັ່ງຈົ່ມແຫຼະ ພີ່ນ້ອງເອີຍ ກະຄືເວົ້າໄປຕາມທີ່ມັນເກີດຂຶ້ນ ທີ່ວ່າມັນເປັນຕອນນີ້ແຫຼະເນາະ ໃນສະຖານະການຕອນນີ້ແຫຼະ ພີ່ນ້ອງເອີຍ ວ່າຍອດວິວກະບໍ່ຄ່ອຍໄປປານໃດ ວຽກງານມັນກະບໍ່ຄືເກົ່າ ກະບໍ່ຄ່ອຍໄດ້ປານໃດຊ່ວງນີ້ກະໄດ້ ພີ່ນ້ອງເອີຍເນາະ. ກະຍັງວ່າ ໂອ້ຍ ບືນໄປແຕ່ລະມື້ແຕ່ລະວັນກະເພື່ອຊິວິດກະບໍ່ທຳມະດາ ພີ່ນ້ອງເອີຍ. ບາງເທື່ອ ແຕ່ລະມື້ນ້ຳມັນນີ້ແຫຼະ ພີ່ນ້ອງ ມັນໜັກນຳໂຕນີ້ແຫຼະ ມາຄິດຢູ່ໂຕນີ້ແຫຼະ ມັນແບບ ມັນແພງແຮງອີ່ຫຼີນະ ຄ່ານ້ຳມັນນີ້ແຫຼະເນາະ. ແຕ່ເກົ່າກະເຮົາໄປຊຸມື້ບາດນີ້ ໄປຊຸມື້ຊຸວັນ ຂີ່ໄປຊຸມື້ຊຸວັນ ໄປກະໄປທາງໄກອີກໄດ໋ ພີ່ນ້ອງ ໄລຍະທາງໄກ ໄປຊອກແຊກໆ ຂີ່ຕະຫຼອດຊີ້ນະເນາະ. ລົດນີ້ແທບຈະບໍ່ໄດ້ມີໂອກາດແບບພັກພຸ້ນແຫຼະ ລົດນີ້ເນາະ ແບບໄປຕະຫຼອດເລີຍ ລົງໝ່ອງນີ້ແລ້ວກະໄປໝ່ອງນັ້ນຕໍ່ຊີ້ນະ ຂີ່ໄປເລື້ອຍໆ ພີ່ນ້ອງເອີຍເນາະ. ວ່າ ໂອ້ ໜັກເຕີບ ພີ່ນ້ອງເອີຍ. ມີແຕ່ວ່າ ເອົາ ຂໍໃຫ້ພາວະນາໃຫ້ທາງຜູ້ທີ່ເພິ່ນສົງຄາມເນາະ ເຮັດສົງຄາມສູ້ລົບກັນຢູ່ຕອນນີ້ແຫຼະ ໃຫ້ເພິ່ນໄກ່ເກ່ຍໃຫ້ກັນໃຫ້ມັນແລ້ວມັນທົ່ວ ພີ່ນ້ອງເອີຍເນາະ ບໍ່ໃຫ້ອັນມີຄຽດແຄ້ນຕໍ່ກັນວ່າຊັ້ນຊະເນາະ ໃຫ້ແບບກັບຄືນມາສູ່ລະບົບແບບເກົ່າຫັ້ນນະ ພີ່ນ້ອງ ຮັກແພງກັນຄືເກົ່າເນາະ. ມີແຕ່ວ່າແນວນັ້ນແຫຼະ ພີ່ນ້ອງເອີຍ ທາງບ່າວແສນກະ ເພາະວ່າມັນກະສົ່ງຜົນກະທົບເບິດຫຼາຍສິ່ງຫຼາຍຢ່າງ ເລື່ອງນ້ຳມົກນ້ຳມັນ ຄ່າຄອງຊີບ ຫຼາຍສິ່ງຫຼາຍຢ່າງມັນກະສູງ ພີ່ນ້ອງເອີຍເນາະ. ບາດນີ້ ໂທ້ ບໍ່ຄືເກົ່າແລ້ວບາດນີ້ວ່າ ມີແຕ່ວ່າຕິດຕາມເບິ່ງຫັ້ນແຫຼະ ພີ່ນ້ອງເອີຍ ວ່າຊິເປັນຈັ່ງໃດກະໄດ້ ທາງເຮົາກະບືນໄປເນາະ ສູ້ໄປ ພີ່ນ້ອງ ຈັກມັນຊິເປັນຈັ່ງໃດກະໄດ້ ຊິໄປລອດຫຼືວ່າບໍ່ລອດກະຕິດຕາມເບິ່ງຫັ້ນແຫຼະ. ໂທ້ ວ່າເນາະ ມັນກະຄືວ່າທຸກຢ່າງມັນກະມີຄ່າໃຊ້ຈ່າຍສູງ ໄປຫັ້ນໄປນີ້ກະນ້ຳມັນ ຄ່າຢູ່ຄ່າກິນ ນັ້ນນີ້ຫຼາຍຢ່າງຫຼາຍແນວຫັ້ນແຫຼະ ພີ່ນ້ອງເອີຍເນາະ ຄິດຫຼາຍຢ່າງຫຼາຍແນວຢູ່. ໄປ ມີແຕ່ວ່າສ່ຳນັ້ນແຫຼະເນາະ ທາງບ່າວແສນກະຊິຂໍຈົບຄລິບໄວ້ກ່ອນ. ເວົ້າໄປກໍມັນຍືດຍາວພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ມື້ນີ້ກໍອອກມານັ່ງໂອ້ນັ່ງລົມກັບພີ່ກັບນ້ອງເນາະ ຜູ້ທີ່ວ່າຕິດຕາມ ແລະກໍເວົ້າເລື່ອງລາວຫຼາຍສິ່ງຫຼາຍຢ່າງທີ່ກຳລັງຂະນະຕອນນີ້ແຫຼະພີ່ນ້ອງເອີຍເນາະ ແຈ້ງເລື່ອງຂຶ້ນວຽງແດ່ ແຈ້ງເລື່ອງຜູ້ໃຫຍ່ເພິ່ນຊິມາແດ່ ແຕ່ວ່າກໍຍັງບໍ່ແນ່ນອນ ກໍເບິ່ງ ຕິດຕາມເບິ່ງນຳກັນໄປເລື້ອຍໆເນາະ ຮອດມື້ກໍຊິ ຄືຊິເຫັນພີ່ນ້ອງເອີຍ. ໄປ ສະເນາະ ລຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍເນາະ.